EP ທີ 3 ໃນການເກັບກຳໄລ ທຶນ 500 ຫຼຽນ ເກັບເອົາກຳໄລ 50 ຫຼຽນຕໍ່ມື້ ແລະ ທຸກຄົນມາເບິ່ງນຳກັນວ່າ ງົບ 500 ຫຼຽນເນີ້ຍ ຈະນຳໃຊ້ຫຼັກການໃດ ໂດຍວິທີໃດໃນການສ້າງກຳໄລມື້ລະ 50 ຫຼຽນນີ້ ແລະ ເຊິ່ງຄລິບນີ້ຈະເປັນປະໂຫຍດໃຫ້ກັບທຸກຄົນຢ່າງແນ່ນອນ ໃຜທີ່ເບິ່ງຈົບ ເພາະວ່າຄລິບນີ້ແຈັກຈະບໍລິຫານເງິນໄປທຶນ 500 ເນີ້ຍ ໃຫ້ມັນໄດ້ກຳໄລຕາມເປົ້າໝາຍທີ່ຕ້ອງການ ກໍຄື 50 ຫຼຽນຕໍ່ມື້. ເປົ້າໝາຍເສຍຂອງເຮົາ ຕາບໃດທີ່ເຮົາພາດຫ້າອໍເດີຕິດ ເຮົາຈະຂາດທຶນເທົ່າໃດກໍຢ່າ ເຮົາຈະຢຸດເລີຍ. ອັນນີ້ຄືເປົ້າໝາຍເສຍຂອງເຮົານະ. ມາເບິ່ງນຳກັນ ມື້ນີ້ຈະມາເທຣດກາບຂອງຊຸຍ ຫຼຽນຂອງນ້ຳມັນເດີ້. ກາບນ້ຳມັນ ມື້ນີ້ເບິ່ງວ່າເຮົາຈະມີກຳໄລຕາມເປົ້າໝາຍທີ່ຕ້ອງການຫຼືບໍ່. ຖ້າວ່າວິນສອງສາມອໍເດີຕິດ ກໍໜ້າຈະໄດ້ຕາມເປົ້າແຫຼະ ກໍບໍ່ໄດ້ຍາກເນາະ. ທຶນ 500 ເນາະ ເກັບກຳໄລເອົາມື້ລະ 50 ຫຼຽນ. ອໍເດີແລກເນາະ ໃຜຈະເຫັນເນາະວ່າແຈັກນີ້ຈະເດີນເງິນນີ້ ອໍເດີແລກນີ້ຈະໄປຢູ່ທີ່ 12 ຫຼຽນແມ່ນບໍ່? ມາ ອໍເດີແລກ 12 ຫຼຽນເລີຍ. ເທັກນິກທີ່ວ່າເຮົາຈະເອົາມາອ້າງອີງໃນການອອກອໍເດີ ກໍຈະເປັນທາງດ້ານຂອງ MACD ເລີຍນະ. MACD ເປັນອິນດິເຄເຕີໜຶ່ງທີ່ວ່າແມ່ນຍຳທີ່ສຸດໃນປັດຈຸບັນນີ້ນະ. ເຮົາມາສັງເກດເບິ່ງ MACD ຕອນເນີ້ຍເນາະ ເສັ້ນເລີ່ມໂກ່ງຂຶ້ນເນາະ ເລີ່ມໂກ່ງຂຶ້ນທາງດ້ານເທິງເນາະ ເລີ່ມໂກ່ງຂຶ້ນທາງດ້ານເທິງ. ໃນບໍລິເວນເນີ້ຍ ມາ ດຽວລອງຕັດສິນໃຈຊື້ເບິ່ງກ່ອນ. ທີ່ຈິງບໍ່ອອກກໍໄດ້ອໍເດີນີ້ ເພາະວ່າມັນໃກ້ໂຊນທີ່ມີການກົດລາຄາກັນເນາະ ໂຊນທີ່ມີການກົດລາຄາຂາຍເນາະ. ແຕ່ວ່າເຮົາເລືອກຊື້ໄປ ນີ້ເປັນໂຊນທີ່ວ່າມີການກົດລາຄາຂາຍເນາະ. ເຮົາເລືອກຊື້ຍ້ອນຫຍັງເນາະ? ຄືຕາມ MACD ທີ່ວ່າແຈັກໄດ້ເວົ້າໄປນີ້ MACD ມັນຫາກະໂກ່ງຂຶ້ນເນາະ ກໍເລີຍອອກໄປ 12 ຫຼຽນ. ອັນນີ້ກໍຖືວ່າເປັນອໍເດີແລກເນາະ ເບິ່ງນຳກັນຈະວິນບໍ່? ອຶບ ນິ່ງບໍ່? ນິ່ງບໍ່? ໜ້າຈະພາດແລ້ວ. ອໍເດີແລກນີ້ບໍ່ໝານເລີຍເນາະ ອໍເດີແລກນີ້ເຮົາມັກບໍ່ໝານຢູ່ແລ້ວເນາະ ອໍເດີແລກນີ້ບໍ່ໝານຢູ່ແລ້ວ. ມາຕໍ່ໃນອໍເດີທີສອງເນາະ ອໍເດີທີສອງ ອໍເດີທີສອງ ບລື່ນ ຈະເປັນແນວໃດເນາະ? ອໍເດີທີສອງຈະເປັນ 27 ຫຼຽນເດີ້ ຫຼັກການເດີນເງິນເນາະ ທຶນ 500 ຫຼຽນ ເກັບກຳໄລມື້ລະ 50 ຫຼຽນເນາະ. ເບິ່ງວິທີການເດີນເງິນໄດ້ ແລະ ການບໍລິຫານເງິນເນາະ. ໂອ້ ເດີແລກບໍ່ວິນຊ້ຳ. ໃນເມື່ອຂຶ້ນບໍ່ໄດ້ ພັກໂຕສອງແທ່ງທຽນ. ແຕ່ລະອໍເດີນີ້ບໍ່ໝັ້ນໃຈເນາະ ມາຂາຍລົງມາອີກເນາະ. ແຕ່ລະອໍເດີນີ້ບໍ່ໝັ້ນໃຈທີ່ວ່າເຮົາອອກໄປນະ ເປັນອໍເດີທີ່ວ່າຄ່ອນຂ້າງທີ່ຈະບໍ່ໝັ້ນໃຈເນາະ ເພາະມັນສວນທາງກັບ MACD ເຮົາ ແຕ່ວ່າເຮົາເລືອກທີ່ຈະບໍລິຫານເງິນໄປເອົາ. ເບິ່ງວ່າການບໍລິຫານເງິນເນີ້ຍ ການເດີນເງິນນີ້ມັນສຳຄັນສ່ຳໃດນະ ໃຫ້ທຸກຄົນຕັດສິນນະ ໃນຄລິບນີ້ເລີຍ. ອໍ ຄືແບບຊິຕັດລົງກໍບໍ່ຕັດລົງເນາະ MACD ເນາະ. ກໍຖືວ່າເຮົາຍັງບໍ່ໝັ້ນໃຈໃນສອງອໍເດີນີ້ ແຕ່ວ່າເພື່ອບໍ່ໃຫ້ຄລິບມັນຍາວເນາະ ແຈັກຈະອອກອໍເດີໄປ. ລົງໄດ້ບໍ່ລູກ? ສາມ ສອງ ໂອ້ຍ ລົງມາຂຶ້ນຄືນຊ້ຳ. ອໍເດີທີສາມເດີ້ ອໍເດີທີສາມ ຫຼັງຈາກທີ່ເຮົາພາດ 27 ຫຼຽນເນາະ ຈະເປັນ 67 ບາດນີ້ເດີ້. ບໍ່ແມ່ນ 57 ເນາະ ບໍ່ແມ່ນ 67 ເດີ້ 57 ເນາະ 57. ອໍເດີແລກ 12 ຫຼຽນ ອໍເດີທີສອງ 27 ຫຼຽນ ອໍເດີທີສາມ 57 ຫຼຽນເນາະ. ມາ ອໍເດີນີ້ຈັດໃນອໍເດີໝັ້ນໃຈເດີ້ ຈັດໃນອໍເດີໝັ້ນໃຈ. ເປັນຫຍັງຄືໝັ້ນໃຈໃນອໍເດີນີ້? ນີ້ທຸກຄົນມາເບິ່ງ MACD ນີ້ ເປັນຈຸດຕັດກັນແຫຼະເນາະ. ຖ້າວ່າບໍ່ວິນນີ້ບໍ່ຊ່າງວ່າອໍເດີນີ້. ສອງອໍເດີເມື່ອກີ້ນີ້ຊິມຕະຫຼາດຊື່ໆ ແຕ່ອໍເດີນີ້ນີ້ຂອງແທ້ນະ. ເຮົາມາວິນອໍເດີທີສາມນີ້ມັນຈັ່ງໄດ້ຫຼາຍເດ້ເນາະ. ມາຖ້າວິນອໍເດີທີສາມຈັ່ງໄດ້ຫຼາຍ. ເສັ້ນສີຟ້າກັບສີສົ້ມນີ້ມັນຕັດກັນເນາະ. ນີ້ ຕັດກັນງາມໆ ແລ້ວບໍ່ປິດຂາຍ ບໍ່ໃຫ້ເວົ້າເລີຍອໍເດີນີ້ນະ. ເຮົາມາຖ້າອໍເດີນີ້ ຟັງສຽງ ຟັງສຽງ ນະ ເຫັນບໍ່? ວິນ ກຳໄລນະ ກຳໄລມາ 15 ຫຼຽນ. ອອກອໍເດີ 57 ຫຼຽນ ແຕ່ກັບມາກຳໄລ 15 ຫຼຽນ. ນີ້ຄືຜົນລັບທີ່ເຮົາໄດ້ມາໃນການບໍລິຫານເງິນເດີ້. ນີ້ຄືຜົນລັບມາແລ້ວ. ກັບມາເດີນເງິນປົກກະຕິບາດນີ້ເດີ້. ຈະເລືອກຂາຍອີກບາດໜຶ່ງ ເພາະວ່າເສັ້ນ MACD ມັນຫາກະຕັດລົງ. ເພາະວ່າໃນຄລິບນີ້ເນາະ ຫຼັກໆທີ່ວ່າຈະໃຫ້ບົດຮຽນກັບທຸກຄົນຄືການບໍລິຫານເງິນ ການເດີນເງິນເດີ້ນະ. ການເດີນເງິນນີ້ກໍຖືວ່າເປັນສິ່ງສຳຄັນນະ. ມາເບິ່ງນຳກັນ. ເປັນແນວໂນ້ມຂາລົງກ່ອນລູກ. ເສັ້ນຫາກະຕັດລົງນະ ເພາະ MACD ຫາກະຕັດລົງ ມັນມີໂອກາດປິດຮອດສາມອໍເດີ. ໃນສາມອໍເດີນີ້ ບາງທີກະວິນສາມອໍເດີເລີຍ ບາງທີກະວິນໜຶ່ງພາດສອງ ບາງທີກະວິນສອງພາດໜຶ່ງ. ຈັງຫວະນີ້ ອໍເດີນີ້ເປັນອໍເດີທີສອງ ຈະພາດບໍ່ ຫຼືວ່າແນວໃດ? ປັບແນວໂນ້ມຂາລົງ. ໂອ້ ຖ້າປັບແນວໂນ້ມຂາລົງນີ້ແປັບດຽວເຮົາກໍໄດ້ຕາມເປົ້າລະ. ອຶບ ອຶບ ເບຣກກ່ອນລູກ ເບຣກກ່ອນ ເບຣກກ່ອນ ໄດ້ບໍ່? ສີ່ ສາມ ອ້າຍເນາະ ອໍເດີແລກນີ້ບໍ່ມັກໝານເລີຍ ອໍເດີແລກບໍ່ເຄີຍໝານເລີຍ. ບໍ່ມີຫຍັງ ເຮົາຖ້າວິນອໍເດີທີສອງພີ້ ທີສາມພີ້ ມັນຈຶ່ງໄດ້ຫຼາຍເດ້ ມັນຈຶ່ງໄດ້ກຳໄລດຽວຫັ້ນນະ. ແຕ່ຈິງກໍໃຫ້ວິນໄມ້ແລກຫັ້ນແຫຼະນະ ແຕ່ວ່າມັນສະວິງເນາະ ເຂົ້າຖືກຊ່ວງຕະຫຼາດສະວິງມື້ນີ້ນະ ເຂົ້າຖືກຊ່ວງຕະຫຼາດມັນສະວິງ. ແຈັກຍັງມັກຂາຍນະເນາະ ເຮົາຈະຂາຍສາມອໍເດີ ຄືແຈັກໄດ້ສອນເດີ ຄືແຈັກໄດ້ສອນ ຖ້າຫາກວ່າກໍລະນີກຣາຟເນາະ MACD ເນີ້ຍ ມັນຕັດກັນລົງປຶບ ເຮົາຈະອອກປະມານສາມອໍເດີເນາະ. ອໍເດີນີ້ເປັນອໍເດີທີສາມແລ້ວ ຖ້າວ່າພາດກໍຖືວ່າເຮົາວິນໜຶ່ງພາດສອງເດີ ຖືວ່າວິນໜຶ່ງພາດສອງ. ໂອ້ຍ ລົງມາກ່ອນລູກ ຂຶ້ນມາຍາວຕາຍແທ້. MACD ຊິຕັດຂຶ້ນແລ້ວ ມັນປ່ຽນທິດທາງແລ້ວນີ້ ຄັນວ່າຂຶ້ນຍາວປານນີ້ແຫຼະ. ລົງມາໄດ້ບໍ່? ປາດ ຂຶ້ນໄປເປັນເສົາໄຟຟ້າເລີຍ. ຂຶ້ນໂຄດຍາວເນາະ ແປັບໜຶ່ງເນາະ. ອໍເດີທີສາມເນາະ ເຮົາຖ້າວິນອໍເດີທີສາມກໍພໍເນາະ. ອໍເດີ 57 ຫຼຽນເຮົາ ບໍລິຫານເງິນໄປເອົາ ອໍເດີ 57 ຫຼຽນເດີ 57 ຫຼຽນຂອງເຮົາ. ໃນລະຫວ່າງນີ້ວອລຸມຂາຍຄືວ່າເບິດແຫຼະ ແຕ່ວ່າເປັນແທ່ງຂາຍ. ອໍເດີນີ້ກໍຖືວ່າມັກຂາຍເດີ ສັງເກດເບິ່ງເສັ້ນສີຟ້ານີ້ ເຫັນບໍ່? ງາມໆ ອໍເດີນີ້ຂາຍເນາະ ເຮົາຖ້າວິນອໍເດີທີສາມມັນໄດ້ຫຼາຍເນາະ. ອໍເດີນີ້ກໍເຊິ່ງເປັນອໍເດີທີສາມລະ 57 ຫຼຽນ ອໍເດີທີສາມເປັນອໍເດີ 57 ຫຼຽນ. ຕຸດລົງມາໜ້ອຍໜຶ່ງລູກ ຕຸດລົງມາໜ້ອຍໜຶ່ງ. ອຶບ ໂອເຄ ລົງມາບັດນີ້ນະ ບໍ່ຕ້ອງດີດຂຶ້ນນະ ເພາະວ່າຕະຫຼາດມັນສະວິງເນາະ ມັນບໍ່ແນ່ນອນເດີ. ຕອນນີ້ນະ ທຸກວິມີຄ່າເບິດ. ອຶບ ເບິ່ງເດີ ເບິ່ງເດີ ສາມ ຮອດອໍເດີທີສີ່ຈົນໄດ້ເນາະ. ໂອ້ ສະວິງເສຍສອງອໍເດີແຫຼະເນາະ ສະວິງເສຍສອງອໍເດີແຫຼະ ສະວິງເສຍຊ່ວງທ້າຍເນາະ. ອໍເດີຕໍ່ໄປເປັນອໍເດີທີສີ່ ຈະເປັນ 87 ເດີ ນີ້ເດີ 87 ຫຼຽນເນາະ 87 ຫຼຽນ ມາ ຈັດໄປ ຂາຍຄືເກົ່າ ເພາະວ່າແຈັກມັກຂາຍແຕ່ກ່ອນໜ້ານັ້ນແຫຼະເນາະ ມັກຂາຍໃນອໍເດີເມື່ອກີ້ນັ້ນແຫຼະ ເພາະວ່າ ແຕ່ວ່າມັນປິດຊື່ໜ້ອຍໆ ບໍ່ເປັນຫຍັງເນາະ ເພາະວ່າເຮົາເຂົ້າຖືກຊ່ວງຕະຫຼາດທີ່ວ່າມັນສະວິງ. ເບິ່ງເອົາ ຜົນລັບຈາກການບໍລິຫານເງິນນີ້ ເຮົາຈະມີກຳໄລຫຼືບໍ່ນະ ທຸກຄົນເບິ່ງເອົາ. ນີ້ ອໍເດີນີ້ລະມັນຈະໄດ້ຫຼາຍນະ ອໍເດີທີສີ່ນີ້. ຖ້າວ່າອໍເດີນີ້ບໍ່ພາດ ກໍຖືວ່າເຮົາຍັງມີອີກໜຶ່ງອໍເດີ ກໍຖືວ່າເປັນອໍເດີທີ່ວ່າເຮົາຈະລົບຕາມເປົ້າໝາຍທີ່ເຮົາເທຣດມາເນາະ. ກໍເບິ່ງເອົາວ່າຈະໄດ້ຫຼືບໍ່ ອໍເດີນີ້. ເຈັດ ຫົກ ຫ້າ ສີ່ ສາມ ສອງ ຈວດ. ໂອເຄ ຕອນນີ້ກຳໄລ 1.8 ເນາະ ກໍຖືວ່າຍາກທີ່ຈະມີກຳໄລ ແຕ່ວ່າຕອນນີ້ເຮົາກຳໄລ 1.8 ແຕ່ບໍ່ໄດ້ຂາດທຶນນະ. ໄປ ປັບເງິນເປັນ 12 ຫຼຽນບັດນີ້ນະ ຂາຍອີກ ຕາມແນວໂນ້ມນະ ຕາມແນວໂນ້ມ ຂາລົງເລີຍນະ ຕາມແນວໂນ້ມຂາລົງເລີຍ. ມາເບິ່ງນຳກັນຈະເປັນແບບໃດ. ກໍຖືວ່າດຽວນີ້ເຮົາຕາມຂາຍອີກບາດໜຶ່ງເນາະ ຕາມປັບເທຣນຂາລົງໃຫ້ໄດ້ດູ ຈັກບາດໜຶ່ງດູ ໄດ້ບໍ່? ມາເບິ່ງນຳກັນ ມັນຈະເປັນແບບໃດ. ມີໂອກາດລົງໄດ້ຢູ່ແບບນີ້ນະ ຖ້າວ່ານິ່ງແບບນີ້ມີໂອກາດທີ່ຈະສາມາດລົງຕໍ່ໄດ້. ລົງມາລູກ ລົງມາ ລົງມາລູກ ລົງມາ ລົງມາ ຫົກ ຫ້າ ສີ່ ຢ່າເອົາວິທ້າຍເດີ ຢ່າເອົາວິສຸດທ້າຍເດີ ສອງ ໂອເຄ ມາລະ ມັນບົ່ງບອກວ່າມັນມາລະ ເອີ ມັນມາລະ ມັນມາແລ້ວ ມັນມາແລ້ວ. ໂອເຄ ມາ ປຶບ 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 ຍັງມັກຂາຍອີກເດ້ເນາະ ຍັງມັກຂາຍຢູ່ ຕາມແນວໂນ້ມກ່ອນເນາະ ຂາຍລົງມາອີກ ຕາມແນວໂນ້ມອີກ ຂາຍລົງມາອີກເດ້ ຕາມແນວໂນ້ມຂາຍລົງມາອີກເນາະ. ມາ ຕາມແນວໂນ້ມຂາຍທຸກຄົນເນາະ ຕາມແນວໂນ້ມຂາຍ. ໂອ້ ຊິຄົບ 10 ນາທີແລ້ວນີ້ເນາະ ຊິຄົບ 10 ນາທີແລ້ວເນາະ. ຍັງບໍ່ໄດ້ຮອດເປົ້າຊ້ຳເນາະ ຍັງບໍ່ໄດ້ຮອດເປົ້າຊ້ຳ. ລົງມາແລ້ວ ລົງມາແລ້ວ ເອີ ເສຍລະ ໂອ້ 1 ວິອີກລະ ເຮົາເສຍຊ່ວງທ້າຍໄປນີ້ ທີ່ເຮົາເສຍຊ່ວງທ້າຍຫັ້ນ ສອງອໍເດີແລ້ວເດ້ ສາມອໍເດີລະ ທີ່ເຮົາເສຍຊ່ວງທ້າຍເນາະ ບໍ່ເປັນຫຍັງເນາະ ເຮົາຍັງມັກຂາຍຢູ່ ແຕ່ບ່ອນເປັນແນວໂນ້ມຂາລົງຢູ່ ອໍເດີ 25 ຫຼຽນ ເອີ 27 ຫຼຽນນະ ອໍເດີ 27 ຫຼຽນ ໄປກັນຕໍ່ ອໍເດີ 27 ຫຼຽນ ໄປກັນຕໍ່ ໄປກັນຕໍ່ ຂາຍອີກບາດໜຶ່ງ ຍັງຈະຂາຍອີກນະ ເຮົາຍັງຈະຂາຍອີກ ເຮົາຍັງຈະຂາຍອີກ ບໍ່ຍອມ ເຮົາຍັງຈະຂາຍອີກບາດໜຶ່ງ ຂາຍອີກບາດໜຶ່ງ ລົງມາງາມໆ ແລ້ວ ອໍເດີນີ້ກໍຖືວ່າເປັນອໍເດີທີສອງໃນການບໍລິຫານເງິນຂອງເຮົາ ນີ້ແຫຼະ ເຮົາຈະບໍ່ພາດຮອດຫ້າອໍເດີຢ່າງແນ່ນອນມື້ນີ້ນະ ກ້າກາຣັນຕີລະ ໂອ້ໂຫ ເວົ້າບໍ່ທັນສຸດຄວາມ ແມ່ງດີດຂຶ້ນໄປເລີຍວ່ະ ໂອ້ໂຫ ໄອ້ຫ່າ 57 ປານນີ້ເດີ ເພີ່ມເປັນ 67 ເນາະ ເປັນ 67 ເດີ ຕະຫຼາດເລີ່ມກັບໂຕແລ້ວເນາະ ຈາກທີ່ເທຣນມັນຮອດແຕ່ບໍລິເວນນີ້ເນາະ ແລ້ວມັນຈະຂຶ້ນໄປຕໍ່ບາດນີ້ ບາດນີ້ເຮົາມາລໍຖ້າຈຸດທີ່ວ່າມັນຈະຕັດກັນນີ້ ເອີ ຊື້ເລີຍບາດນີ້ນະ ເຮົາຈະຊື້ຂຶ້ນເລີຍ ຊື້ຂຶ້ນໄປຕໍ່ ຊື້ຂຶ້ນໄປຕໍ່ ງາມໆ ງາມໆ ຕັດຂຶ້ນລູກ ຕັດຂຶ້ນລູກ ຕັດຂຶ້ນ MACD ຕັດຂຶ້ນລູກ ຕັດຂຶ້ນລູກ ຢ່າກົດແນວນັ້ນ ຕັດຂຶ້ນກໍຕັດຂຶ້ນລະແໝ່ ຕອນມັນຍັງບໍ່ໄດ້ຕັດເທື່ອ ມັນຍັງ ອໍເດີນີ້ເປັນອໍເດີຕັດສິນເນາະ ແທ່ງທຽນໂຕນີ້ ອໍເດີທີສາມ ມາ ມາ ວ່າແນວໃດ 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 ຈະນິ່ງວ່າ ສາມ ສອງ ແພັບ ໂອເຄ ຕອນນີ້ເຮົາກຳໄລມາຢູ່ທີ່ 37 ຫຼຽນນະ ເທຣດມາ 10 ປາຍນາທີລະເນາະ ໄດ້ມາ 37 ຫຼຽນ ກໍໂອເຄເນາະ ມາ ກັບມາເດີນເງິນປົກກະຕິ ກໍຖືວ່າເຮົາວິນແຕ່ອໍເດີຈຸດທີ່ວ່າມັນຕັດກັນນີ້ ກໍຖືວ່າຊັດເຈນແນ່ນອນເນາະ ຈຸດຕັດກັນນີ້ເນາະ ເມື່ອກີ້ນີ້ເຮົາອອກຈຸດນີ້ວິນ ບາດນີ້ເຮົາມາອອກຈຸດນີ້ກໍວິນອີກ ຈຸດທີ່ວ່າມັນຕັດກັນເນາະ ຕັດລົງວິນ ອໍເດີນີ້ຕັດຂຶ້ນກໍວິນອີກ ຊື້ອີກບາດໜຶ່ງ ເອີ ຕາມຊື້ຂຶ້ນອີກບາດໜຶ່ງ ຕາມຊື້ຂຶ້ນອີກບາດໜຶ່ງ ລົງມາຍາວແທ້ລູກ ຂຶ້ນໄປກ່ອນ ຂຶ້ນໄປກ່ອນ ເສັ້ນຫາກະຕັດນະ ແຮງຊື້ຍັງຫຼາຍຢູ່ ມາ ແຮງຊື້ຍັງຫຼາຍຢູ່ລູກ ຂຶ້ນໄປ ບືນ ບືນ ບຶດ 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 ຂຶ້ນໄປ ໄປໃສເບິດແລ້ວ ແຮງຊື້ນະ ປຶບ ປຶບ ໄດ້ບໍ່ ໄດ້ບໍ່ລູກ ອຶບ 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 ບໍ່ຂຶ້ນຫາ ບໍ່ຂຶ້ນ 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 ຕໍ່ອໍເດີທີສອງເຮົາ 27 ຫຼຽນ ອໍເດີນີ້ຖ້າວິນນີ້ກໍຖືວ່າເຮົາໄດ້ຕາມເປົ້າ 50 ຫຼຽນແລ້ວເດ້ນະ ໄດ້ຕາມເປົ້າ 50 ຫຼຽນແລ້ວ ເຮົາຍັງຈະຊື້ອີກເດີ້ ເພາະວ່າຄືແຈັກເວົ້າຫັ້ນແຫຼະ ໃນສາມອໍເດີນີ້ ເຮົາວິນອໍເດີໜຶ່ງແລ້ວ ເຮົາຍັງມີອີກສອງອໍເດີ ໃນສອງອໍເດີຫັ້ນ ບາງທີກໍໄດ້ໜຶ່ງເສຍໜຶ່ງ ບາງທີກໍໄດ້ສອງເລີຍ ແຕ່ວ່າເຮົາເສຍໜຶ່ງແລ້ວ ເບິ່ງອໍເດີນີ້ຈະເສຍສອງຫຼືບໍ່ ອໍເດີນີ້ເຮົາຊື້ຂຶ້ນອີກບາດໜຶ່ງເດ້ ເຮົາຍັງຊື້ຂຶ້ນອີກຢູ່ນະ ເພາະມັນຫາກະຕັດກັນ ອໍເດີນີ້ວິນປຶບ ແຈັກວ່າເຮົາໜ້າຈະໄດ້ຕາມເປົ້າໝາຍທີ່ເຮົາຕ້ອງການລະ. ເອີ ຈັ່ງໃດ ຂຶ້ນໄປງາມໆນີ້ ລົງບໍ່ໄດ້ແລ້ວຕິລູກເນາະ ລົງບໍ່ໄດ້ແລ້ວ ໜ້າຈະລົງບໍ່ໄດ້ແລ້ວ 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 ໜ້າຈະລົງບໍ່ໄດ້ແລ້ວນະ ໜ້າຈະລົງບໍ່ໄດ້ແລ້ວ ໜ້າຈະລົງບໍ່ໄດ້ແລ້ວ ນີ້ນະ ຂຶ້ນຍາວປານນີ້ແລ້ວ ໂອເຄ ຕາມເປົ້າໝາຍທີ່ຕ້ອງການເນາະ ເປົ້າໝາຍຂອງເຮົາກໍຄື 50 ຫຼຽນ ແຕ່ວ່າເຮົາໄດ້ມາ 51.5 ຫຼຽນເນາະ ຕົບມືໃຫ້ຕົວເອງເນາະ ແລະ ໃນຄລິບນີ້ ຜົນລັບກຳໄລທີ່ເຮົາໄດ້ມາ ມາຈາກຫຍັງເນາະ ໃຜທີ່ເບິ່ງຄລິບແຕ່ຕົ້ນຈົນຈົບ ຈະຮູ້ວ່າເຮົາໄດ້ກຳໄລມາຈາກຫຍັງ ໜຶ່ງ ຈາກການບໍລິຫານເງິນເນາະ ຈາກການເດີນເງິນຂອງເຮົາ ຈາກການບໍລິຫານເງິນຂອງເຮົາ ບາງຄົນເນຍພາດສອງສາມໄມ້ຕິດແລ້ວ ອໍເດີທີສີ່ນີ້ all in ກໍມີ ສະນັ້ນ ອັນນີ້ຄືເຈົ້າຕ້ອງມີວິໄນໃຫ້ກັບຕົວເອງ ສ່ຳນີ້ນະ. ສຳລັບຄລິບນີ້ກໍເປັນແນວທາງໃນການສ້າງກຳໄລຈາກການເທຣດ binary option ເດີ້ນະ ບໍ່ວ່າຈະເທຣດຕົວໃດກໍຕາມ ທຸກການເທຣດມັນມີຄວາມສ່ຽງເດີ້ ໃຫ້ທຸກຄົນຍອມຮັບໃຫ້ມັນໄດ້ນະ ເພາະວ່າທຸກການເທຣດ ທຸກການລົງທຶນມັນມີຄວາມສ່ຽງສະເໝີນະ ໃຫ້ທຸກຄົນເຂົ້າໃຈນີ້ ໃຫ້ສຶກສາໃຫ້ໄດ້ດີ. ນີ້ກໍຄືຜົນລັບຈາກທີ່ເຮົາກຳໄລຈາກການບໍລິຫານເງິນ ເດີນເງິນເປັນລະບຽບ ນະ. ໂອເຄ ສຳລັບຄລິບວິດີໂອນີ້ ບາຍບາຍທຸກຄົນ ພົບກັນໃໝ່ໃນ EP ຕໍ່ໄປນະ. ສຳລັບໃນຮອບນີ້ນະ ບາຍບາຍທຸກຄົນ.